ເຮໂລວັນສຸກທ່ານຜູ້ຊົມ, ນຳທ່ານຜູ້ຊົມບິນລັດໄກມາເບິ່ງທົວນາເມັນບານເຕະທີ່ຊາວເມືອງຄົງເຊໂດນໃຫ້ຄວາມສົນອົກສົນໃຈຫຼາຍທີ່ສຸດໃນຕອນນີ້, ໂດຍເປັນການຈັດການແຂ່ງຂັນຂອງທາງຮ້ານກິນດື່ມລູກສາວຫຼ້າ ຊຶ່ງຕັ້ງຢູ່ບ້ານນາປົງເຮົານີ້ເອງ. ແລະທັງນີ້ກໍຂໍຊົມເຊີຍທາງຮ້ານທີ່ນຳເອົາກິລາບານເຕະມາເປັນຈຸດດຶງດູດໃຫ້ຊາວໜຸ່ມ ແລະເຍົາວະຊົນໄດ້ຫັນມາຫຼິ້ນກິລາຫຼາຍຂຶ້ນ ແລະທັງເປັນການພັດທະນາ ແລະຍົກລະດັບສີຕີນໃຫ້ນັກເຕະໃນພາກພື້ນໄດ້ມີຄວາມສາມັກຄີ ແລະຮູ້ຈັກແພ້ຮູ້ຈັກຊະນະໃນເກມກິລາອີກດ້ວຍ. ການແຂ່ງຂັນໃນຄັ້ງນີ້ຈະໝົດຄວາມມ່ວນຄວາມມັນໄປເລີຍຖ້າຂາດທີມນີ້ໄປ Hunter Seven Day ເຊິ່ງນຳທີມໂດຍ ມິສເຕີບູ ເຈົ້າຂອງຮ້ານ BN Sport ຂາຍເຄື່ອງກິລາ ແລະເສື້ອຜ້າ ແລະພິມກາເສື້ອທຸກຊະນິດ ແລະກໍໄປລວບລວມເອົາໝູ່ເພື່ອນທີ່ສະໜິດໃນຕອນນີ້ ຊຶ່ງເປັນສຸດຍອດນັກເຕະຂອງນັກເຕະອີກເທື່ອໜຶ່ງ ບໍ່ວ່າຈະເປັນ ມິສເຕີມັນ ຊຶ່ງຫຼາຍໆຄົນຮູ້ຈັກເຂົາໃນສາຍາທີ່ມີຊື່ວ່າ ບ່າວຫຼໍ່ເລືອດເຢັນ ແລະອີກຜູ້ໜຶ່ງ ຊຶ່ງເປັນດີເຈທີ່ເປີດເພງເປັນປະຈຳໃນຮ້ານດັງທີ່ສຸດໃນເມືອງຄົງໃນຕອນນີ້ ແລະກໍເປັນລູກເຈົ້າຂອງຮ້ານປີ້ງໝູແວວມະນີ ທີ່ຫຼາຍໆຄົນຮູ້ຈັກກັນໃນນາມຊື່ວ່າ ມິສເຕີໂອ. ຄົນຖັດໄປຈະບໍ່ເວົ້າຫຼາຍຢາຍຫ່າງເນາະ, ຄົນນີ້ກໍຮູ້ຈັກກັນດີແລ້ວກັບ ມິສເຕີກິລາ ສຽບເອັນວ່າຊັ້ນ. ໃຜໄກໄປໄກມາທາງຫີນສິວຄຳທອງ ກໍຢ່າລືມແວ່ຊື້ເພິ່ນແດ່ເດີ. ມາຕໍ່ທີ່ກັບຄົນນີ້ກັນເລີຍ ທີ່ຜູ້ຊາຍໝົດເມືອງຄົງກໍຂາດເຂົາບໍ່ໄດ້ເລີຍ ແມ້ແຕ່ວິນາທີດຽວ, ຊ່າງຕັດຜົມແຫ່ງບ້ານຄົງນ້ອຍ ຊຶ່ງຫຼາຍໆຄົນຮູ້ຈັກກັນໃນນາມຊື່ວ່າ ມິສເຕີຂາວ. ແລະກໍມາເຖິງຄົນສຸດທ້າຍ ແລະຄົນທ້າຍສຸດ ຊຶ່ງເປັນສຸດຍອດ ສຸດຍອດ ສຸດຍອດຂອງນັກເຕະ ຢ່າງ ລີໂອເນລ ເມສຊີ ຢ່າງ ຄຣິສຕຽໂນ ໂຣນັລໂດ ບວກ ເນມາ ບວກຕໍ່ຫຼາຍໆຄົນ ກໍປຽບທຽບກັບເຂົາບໍ່ໄດ້ ກັບຜູ້ຊາຍຄົນນີ້ທີ່ມີນາມຊື່ວ່າ ມິສເຕີສີນ້ອຍ. ແລະນີ້ກໍຄືນັກເຕະທີ່ທຸກຄົນຕ້ອງຈັບຕາເບິ່ງພວກເຂົາໃນອະນາຄົດ ວ່າບັນດານັກເຕະເຫຼົ່ານີ້ ໃນອະນາຄົດພວກເຂົາອາດຈະຕິດທີມສະໂມສອນໃດໜຶ່ງຂອງທີມບ້ານກໍອາດຈະເປັນໄປໄດ້ເນາະ. ຝາກເຊຍພວກເຂົາຕໍ່ໄປແດ່ເດີ. ການເຂົ້າຮ່ວມການແຂ່ງຂັນໃນຄັ້ງນີ້ຂອງທີມ Hunter Seven Day ພວກເຂົາບໍ່ໄດ້ມາທີ່ຈະເປັນແຊ້ມ, ພວກເຂົາບໍ່ໄດ້ມາທີ່ຈະເປັນທີໜຶ່ງ ຫຼື ທີສອງ ແລະ ພວກເຂົາບໍ່ໄດ້ມາຈະຊະນະ ຫຼື ສະເໝີ ຫຼື ແພ້ ຫຼື ອີ່ຫຍັງທັງສິ້ນ, ແຕ່ພວກເຂົາມາເພື່ອສິ່ງນີ້ສິ່ງດຽວ, ນັ້ນກໍຄືສ້າງຮອຍຍິ້ມ ແລະ ສຽງຫົວໃຫ້ກັບຄົນເບິ່ງ. ແລະ ຂ້ອຍກ້າຮັບປະກັນ ນະ ບ່ອນນີ້ເລີຍວ່າ ຖ້າທຸກຄົນໄດ້ໄປເບິ່ງທີມທີມນີ້ທຳການແຂ່ງຂັນແລ້ວ ແລ້ວບໍ່ມີສຽງຫົວ ຫຼື ສຽງຍິ້ມອີ່ຫຍັງກໍຕາມ, ໃຫ້ອົມຂີ້ມາພູດໃສ່ໜ້າກັບຕັນທີມມັນໂລດ. ແລະ ສຳລັບຜົນການແຂ່ງຂັນຂອງທີມ Hunter Seven Day ແຂ່ງໄປສາມນັດ ຊະນະໜຶ່ງ ເສຍໜຶ່ງ ແລະ ສະເໝີອີກໜຶ່ງ. ເອົາມາເທື່ອດຽວ ເອົາໄປແບບເຕັມແພັກເກັດເລີຍວ່າ ແບບບໍ່ເສຍຖ້ຽວເລີຍເພິ່ນວ່າ. ແລະ ຄົນແລກ ຄົນທຳອິດທີ່ສາມາດຍິງປະຕູໃຫ້ແກ່ທີມ ນັ້ນກໍຄື ມິສເຕີສີນ້ອຍ ຊຶ່ງນັກເຕະຄົນນີ້ຖືວ່າເປັນນັກເຕະທີ່ມີຄວາມໄວສູງ, ທັກສະດີ, ຖືວ່າຄູ່ຕໍ່ສູ້ນີ້ເອົາຍາກ. ຕ້ອງຍ້ອນອະດີດໄປເມື່ອ 30 ປີກ່ອນ, ຕອນສະໄໝຮຽນຢູ່ ມ.6 ສີນ້ອຍກໍເປັນເດັກນ້ອຍຄົນໜຶ່ງ ຕາດຳໆ ຫ້ຳແຫຼ້ໆ ທີ່ມັກເຕະບານ ແລະ ຄັກໃຄ່ຫຼາຍ. ແຕ່ກໍໄດ້ແຕ່ສ່ຳນັ້ນແຫຼະ, ເຕະມາລ່ອງກ້ອງແກ້ງຕາມທົ່ງໄຮ່ທົ່ງນາ ແລະ ຈົນເຂົາໄດ້ມາພົບກັບຜູ້ຊາຍຄົນໜຶ່ງທີ່ມີນາມຊື່ວ່າ ຊີບູ ມືດບົວລະພາ ແລະ ຊາຍຜູ້ນີ້ກໍໄດ້ໃຫ້ແສງສະຫວ່າງໃຫ້ແກ່ເຂົາ ໂດຍໄດ້ບອກວ່າ ຖ້າມຶງຢາກເກັ່ງ, ມຶງຢາກດັງ, ມຶງຕ້ອງສັກແຂ້ວ ແລ້ວລົງໄປເຕະທຸກມື້ທຸກມື້ ແລ້ວມຶງຈະເກັ່ງເອງ. ສີນ້ອຍກໍໄດ້ເຮັດແຕ່ໜ້າສົງໄສວ່າສັກແຂ້ວມັນແມ່ນຫຍັງ, ແຕ່ກໍບໍ່ໄດ້ສົນໃຈ ແລະ ສີນ້ອຍເອງກໍໄດ້ນຳຄຳຂອງຊີບູມາປະຕິບັດ ແລະ ສັກແຂ້ວທຸກມື້ກ່ອນລົງໄປຊ້ອມບານ ຈົນແຂ້ວມັນສວກມາທາງໜ້າຈົນຮອດປັດຈຸບັນ. ແລະ ທັງນີ້ເອງ ສີນ້ອຍ ຜູ້ທີ່ມີພອນສະແຫວງ ບວກພອນສະຫວັນ ອີກ 3 ປີຕໍ່ມາ ຜົນຄຳແນະນຳຂອງຊີບູກໍເຮັດໃຫ້ເຂົາປະສົບຜົນສຳເລັດ, ຍິງປະຕູແລກໃນຊີວິດຂອງຕົນເອງ ໃນການຍິງປະຕູຄູ່ແຂ່ງ ແລະ ກໍໄດ້ສ້າງຄວາມພາກພູມໃຈໃຫ້ກັບໝູ່ເພື່ອນຫຼາຍໆຄົນ ທີ່ເຫັນເຂົາປະສົບຜົນສຳເລັດ ແລະ ຄົນທີ່ພາກພູມໃຈແຮງທີ່ສຸດໜ້າຈະເປັນຊີບູ ທີ່ໃຫ້ຄຳແນະນຳດີໆໃຫ້ກັບສີນ້ອຍ. ເອົາ ກໍຖືວ່າໃຫ້ທຸກຄົນເນາະ ຕົບມືຊົມເຊີຍໃຫ້ເພິ່ນສອງຄົນໃນຈັກບາດເນາະ. ຄລິບນີ້ສ້າງຂຶ້ນມາເພື່ອຄວາມບັນເທີງເທົ່ານັ້ນເດີ, ບໍ່ໄດ້ສ້າງຂຶ້ນມາເພື່ອໃຫ້ດຣາມາ ຫຼື ອີ່ຫຍັງກໍຕາມ. ແລະ ກໍພິເສດໃຫ້ແກ່ກັບສີນ້ອຍເດີ. ຖ້າມັກຄລິບນີ້ກໍກົດໄລກົດແຊໃຫ້ເພິ່ນແດ່. ຂໍຂອບໃຈ.